ສະບາຍດີ ສະບາຍດີທຸກຄົນເນາະ. ມື້ນີ້ກະຜ່ານມາກະໄດ້ມາເຫັນເຂົາເຈົ້າເຜົາຖ່ານເນາະທຸກຄົນເນາະ. ອັນນີ້ກະຊິເປັນທາງຮູເນາະ ພໍ່ແມ່ພີ່ນ້ອງເນາະ, ຮູທີ່ວ່າເຂົາເຈົ້າຈະປ່ອຍໃຫ້ຄວັນໄຟອອກທາງນີ້ເນາະ ພໍ່ແມ່ພີ່ນ້ອງເນາະ. ນີ້ເນາະ ກະຊິມີຄວັນອອກແບບນີ້ ພໍ່ແມ່ພີ່ນ້ອງເອີຍ. ເວລາທີ່ວ່າເຜົາແລ້ວເນາະ ກະຖ້າວ່າອັນນັ້ນກະຊິໄດ້ທຳການອັດເນາະ, ເພາະວ່າຖ້າເຮົາບໍ່ອັດກະຊິເຮັດໃຫ້ ເຕົານີ້ກະທາງເຈົ້າຂອງເພິ່ນກະວ່າໄດ້ 25 ສອບເນາະ ເພິ່ນວ່າ ຕໍ່ເຕົາໜຶ່ງເພິ່ນເຜົານີ້ເນາະ ຮູເນາະ. ທາງໃນກະຊິເປັນຟືນ ພໍ່ແມ່ພີ່ນ້ອງ ເປັນຟືນດິບໆເນາະ ທີ່ວ່າເພິ່ນໄດ້ນຳມາເຜົາ ພໍ່ແມ່ພີ່ນ້ອງເອີຍ. ນີ້ເນາະ ໃນເຕົານີ້ນີ້ໄດ້ 25 ສອບເພິ່ນວ່າເນາະ. ນີ້ກະຊິເປັນຮູ ເຫັນບໍ່ ຄວັນເນາະທຸກຄົນ. ເຜົາຈົນກວ່າມັນຊິຕິດ ແລ້ວກະຊິໄດ້ອັດຮູໄຟມ້ຽນເນາະ, ເພາະວ່າຖ້າບໍ່ອັດກະຊິເຮັດໃຫ້ໄໝ້ໝົດເນາະ ຖ່ານເນາະ ທາງໃນນີ້. ອັນນີ້ກະເປັນດິນຕົມ ພໍ່ແມ່ພີ່ນ້ອງເອີຍ, ດິນຕົມ ຫຼືວ່າດິນດາກເນາະ, ເພິ່ນຫຼໍ່ໆເປັນຈັ່ງຊີ້ ພໍ່ແມ່ພີ່ນ້ອງເອີຍ. ເຜົາຖ່ານແບບພື້ນບ້ານເນາະ ພໍ່ແມ່ພີ່ນ້ອງເນາະ, ເຜົາຖ່ານແບບຕາມແຕ່ເກົ່າເມື່ອຫຼັງ ພໍ່ແມ່ພີ່ນ້ອງເອີຍ. ນີ້ເນາະ ເຕົາເພິ່ນ ເພິ່ນກະຊິໃສ່ຟືນເຕັມທາງໃນ ແລ້ວກະຊິສຸມຟືນໃສ່ແບບນີ້ ພໍ່ແມ່ພີ່ນ້ອງເອີຍ. ກະປະມານນີ້ເນາະ. ຝາກກົດຕິດຕາມໃຫ້ແດ່ເດີທຸກຄົນເດີ, ກົດໄລກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈເນາະ ພໍ່ແມ່ພີ່ນ້ອງເນາະ. ເຜົາຖ່ານແບບບ້ານໆ ພໍ່ແມ່ພີ່ນ້ອງເອີຍ. ໜ້າຕາເຕົາກະປະມານນີ້ເນາະ.